ບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ຊິມາທຳການໃຫ້ເບິ່ງວິທີການເຮັດກະສິກຳປູກຝັງລ້ຽງສັດເນາະ ທາງຝັ່ງ ສປປ ລາວ ນີ້ລະ. ເພາະວ່າບາງຄົນຖາມ ເຮັດປູກຝັງລ້ຽງສັດກະສິກຳ ມີລ້ຽງປູລ້ຽງປາ ລ້ຽງງົວລ້ຽງຄວາຍນີ້ມັນຍາກຈັ່ງໃດ? ມັນກໍບໍ່ໄດ້ຍາກຫຍັງຫຼາຍເນາະ, ກໍມີແຕ່ຕັດຫຍ້າມາໃຫ້ມັນກິນແລ້ວກໍຢ່າເນາະ. ຄັນວ່າລ້ຽງງົວລ້ຽງຄວາຍເນາະ ການເພາະພັນປານີ້ຍາກ ເພາະມັນງົບຫຼາຍ ບໍ່ປະມານຫຼາຍປານໃດ ມັນກໍບໍ່ໄດ້ງົບຫຼາຍ. ມີແຕ່ປາ ຊື້ແນວພັນປາກັບ ຊ່ວຍສູ່ກັນເໝືອນອ້າຍແລະນ້ອງ ບັດນີ້